ສະບາຍດີທຸກໆຄົນເນາະ, ມື້ນີ້ອາຈານຈະມາສອນໃຫ້ທຸກໆຄົນເນາະ ວິທີການສ້າງລຳດັບແບບໂອໂຕ້ເນາະ ແລ້ວກະວັນທີແບບໂອໂຕ້ເນາະ ໂດຍທີ່ວ່າເຮົາບໍ່ຈຳເປັນທີ່ຈະໄປປ້ອນ ໄປຂຽນຂໍ້ມູນທັງເບິດເນາະ ແຕ່ລະວັນທີ ແລ້ວກະໃຫ້ລະບົບວັນທີນີ້ນະ ມັນອັບເດດແບບອັດຕະໂນມັດ. ສົມມຸດວ່າມື້ນີ້ເປັນວັນທີ 9 ແມ່ນບໍ່? ນີ້ວັນທີ 9 ເດືອນ 5 ແບບນີ້ 2025 ແບບນີ້. ຄັນເຮົາບໍ່ຂຽນສູດ ທຸກຄົນແນ່ນອນລະຕ້ອງໄດ້ທຳການຂຽນເປັນແບບນີ້ແມ່ນບໍ່ເນາະ? ສົມມຸດເຮົາປິດ Excel ມື້ນີ້ປຸບເນາະ ແລ້ວກະເປີດມື້ອື່ນນີ້ນະ, ມື້ອື່ນກະວັນທີ 10 ກະໄດ້ຂຽນແບບນີ້ເນາະ, ວັນທີ 10 ກະໄດ້ຂຽນແບບນີ້ແມ່ນບໍ່ເນາະ? ວິທີຂອງອາຈານນີ້ນະເນາະ ເຮົາບໍ່ຈຳເປັນທີ່ຈະໄປຂຽນແບບນີ້, ເຮົາສາມາດແທນສູດເຂົ້າໄປໄດ້ເລີຍນະ ຫຼືວ່າສ້າງສູດເຂົ້າໄປໃຫ້ລະບົບວັນເດືອນປີນີ້ນະ ມັນທຳການອັບເດດແບບອັດຕະໂນມັດເນາະ. ສົມມຸດວ່າເຮົາປິດ Excel ມື້ນີ້ວັນທີ 9 ເນາະ, ໃນເມື່ອເຮົາເປີດມື້ອື່ນເປັນວັນທີ 10 ແບບນີ້ເນາະ, ໃຫ້ລະບົບ Excel ທຳການອັບເດດແບບໂອໂຕ້ໃຫ້ເຮົາອັດຕະໂນມັດເລີຍເນາະ. ໃນເມື່ອເຮົາປ້ອນຂໍ້ມູນຢູ່ທີ່ຫ້ອງຂອງ D ນີ້ ຫ້ອງ D ນີ້ນະ, ສົມມຸດວ່າຂໍ້ມູນຕົວໃດຕົວໜຶ່ງຊະເນາະ, ເປັນຂໍ້ມູນແບບນີ້ເນາະ, ປ້ອນເຂົ້າໄປປຸບເນາະ ແບບນີ້ ແລ້ວໃຫ້ວັນທີກໍຂຶ້ນມານຳເນາະ, ເລກລຳດັບກໍຈະຂຶ້ນມານຳເນາະ. ໃນເມື່ອເຮົາກົດລຶບເນາະ ລຶບປຸບ ວັນທີຕົວນີ້ກໍຈະລຶບໄປ ນີ້ ຕົວນີ້ກໍຈະລຶບໄປເນາະ, ເລກລຳດັບກໍຈະລຶບໄປເນາະ. ຄັນທີ່ທຸກຄົນນຳໃຊ້ 365 ຄືກັນຂອງອາຈານນີ້ນະເນາະ, ສາມາດກັອບສູດຕົວນີ້ເຂົ້າໄປເລີຍເນາະ. ຈັກໜ່ອຍອາຈານຈະປະສູດຂອງ Microsoft Excel ນີ້ນະເນາະ, ທຸກຄົນສາມາດໄປກັອບ ແລ້ວກະໄປວາງເນາະ, ວາງໃຫ້ຖືກແຕ່ລະຫ້ອງຂອງໜ້າວຽກຂອງຕົນເອງກໍໄດ້ເນາະ. ຄັນໃຊ້ 365 ເດີເນາະ, ຄັນໃຊ້ 2019 ຫຼືວ່າ 2016 2013 Office ນີ້ນະ ສູດກໍຈະແຕກຕ່າງກັນໜ້ອຍໜຶ່ງເນາະ. ສົມມຸດວ່າຄືສູດເລກລຳດັບນີ້ນະ, ວິທີການສ້າງເນາະ ໃຫ້ທຸກຄົນພິມເທົ່າກັບເນາະ, ພິມສູດຄຳວ່າ sequence ເນາະ SEQ ຕົວນີ້ຂຶ້ນມາເນາະ. ຫຼັງຈາກນັ້ນກໍກົດຄລິກຕົວນີ້ກໍໄດ້ ຫຼືວ່າກົດແທັບເຂົ້າໄປກໍໄດ້ເນາະ. ແລ້ວລະບົບຈະທຳການເປີດວົງເລັບໃຫ້ເຮົາເນາະ, ແລ້ວກໍຕໍ່ໄປກໍຂຽນສູດຕົວໜຶ່ງເນາະ, ເປັນສູດການນັບຕົວເລກ count A ເນາະ, count A ນີ້ ແບບນີ້ເນາະ. ແລ້ວກໍໃຫ້ເຮົາຕິກເລືອກຫ້ອງ D ເດີເນາະ, ເພາະວ່າຫ້ອງວັນທີນີ້ເຮົາບໍ່ເລືອກເນາະ, ເຮົາຈະປ້ອນວັນທີເຂົ້າໄປ ຫຼືວ່າສູດເຂົ້າໄປຕົວໜຶ່ງອີກເນາະ. ເພາະສະນັ້ນແລ້ວ ເຮົາຈະຕິກເລືອກແຕ່ສະເພາະຫ້ອງ D ເນາະ, ຫ້ອງ D ນີ້ຄລິກເຂົ້າໄປ, ຄລິກເລືອກອີກເນາະ, ກົດຈ້ຳໆສອງອັນເນາະ, ນີ້ຈ້ຳເນາະ, ແລ້ວກະຄລິກເລືອກຫ້ອງນີ້ອີກຄືເກົ່າເນາະ, ແລ້ວກະລາກລົງມາເດີ, ລາກລົງມາແບບນີ້ເນາະ. ໝາຍຄວາມວ່າເຮົາຈະເລືອກທຸກຫ້ອງຫັ້ນແຫຼະເນາະ, ເພື່ອໃຫ້ລະບົບທຳການສ້າງແບບໂອໂຕ້ໃຫ້ເຮົາເລກລຳດັບຫັ້ນນະເນາະ. ຄລິກລາກເຂົ້າໄປແບບນີ້ເນາະ, ຫຼັງຈາກນັ້ນກະຄລິກອັດວົງເລັບ ຫຼືວ່າ Enter ເຂົ້າໄປເລີຍກໍໄດ້ເນາະ, Enter ເຂົ້າໄປເນາະ, ແລ້ວກະກົດ Yes ເຂົ້າໄປເນາະ, ປຸບເນາະ, ແລ້ວຈະຂຶ້ນແບບນີ້ເນາະ. ຄັນຂຶ້ນ Error ແບບນີ້ເນາະ, ທຸກຄົນບໍ່ຕ້ອງໄປຕົກໃຈເນາະ, ເຮົາສາມາດປ້ອນລາຍການຂໍ້ມູນໄປທີ່ຫ້ອງ D ເນາະ, ແລ້ວກໍສັງເກດເບິ່ງບ່ອນເລກລຳດັບນີ້ເດີເນາະ, ຄລິກເຂົ້າໄປປຸບເນາະ, ລຳດັບທີໜຶ່ງແມ່ນບໍ່? ຄລິກເຂົ້າໄປອັນດັບສອງ ຄລິກເຂົ້າໄປອັນດັບສາມເນາະ, ຈະຂຶ້ນແບບນີ້ໃຫ້ເຮົາຂຶ້ນມາເລື້ອຍໆ. ສົມມຸດວ່າເຮົາກົດລຶບເນາະ, ກົດລຶບກະເລກລຳດັບກໍຈະລຶບໃຫ້ເຮົາໄປນຳແມ່ນບໍ່? ນີ້ກົດລຶບເນາະ. ແລ້ວທຸກຄົນບໍ່ມັກໃຫ້ຂຶ້ນແບບນີ້ Error ເນາະ, ສາມາດໃສ່ສູດຕົວໜຶ່ງເຂົ້າໄປກໍໄດ້ນະ, ສູດຄຳວ່າ if error ເນາະ, ຂຽນຄຳວ່າ if IF ເນາະ, ເຫັນບໍ່ ຂຶ້ນມາແລ້ວນີ້ເນາະ, ສູດຕົວນີ້ເນາະ, ຄລິກເຂົ້າໄປ if error. ຫຼັງຈາກນັ້ນກະເຮົາຕ້ອງຄລິກໄປທີ່ສຸດທ້າຍໝູ່ເນາະ, ນີ້ຄລິກສຸດທ້າຍໝູ່ແບບນີ້ເນາະ, ແລ້ວກະໃສ່ຈຸດເນາະ, ໃສ່ຈຸດ ແລ້ວກະເປີດຟັນໜູເນາະ, ວົງຢືມສອງອັນນີ້ເນາະ, ໝາຍຄວາມວ່າເປັນຄ່າວ່າງເປົ່າເນາະ, ແບບນີ້ນີ້ ແລ້ວກະກົດອັດວົງເລັບເນາະ, ກົດອັດວົງເລັບເດີ ນີ້ແບບນີ້ ແລ້ວກະຄລິກ Enter ປຸບເນາະ, ແລ້ວກະຕົວ Error ບາງຢ່າງຈະຫາຍໄປແລ້ວ ເພາະວ່າເຮົາແທນສູດດ້ວຍ if error ເນາະ, ສູດກໍຈະຫາຍໄປແລ້ວເນາະ, ຕົວນີ້ນີ້ເນາະ, ນີ້ຫາຍໄປແລ້ວເນາະ. ສົມມຸດວ່າເຮົາປ້ອນລາຍການທີໜຶ່ງເນາະ, ສົມມຸດວ່າຕົວນີ້ A ຊະ ເຫັນບໍ່ ຂຶ້ນມາແລ້ວ ນີ້ເນາະ, ຕົວທີສອງ ເຫັນບໍ່ ຂຶ້ນມາແລ້ວ ນີ້ເຫັນບໍ່ ຂຶ້ນມາແລ້ວແບບນີ້ເນາະ. ສົມມຸດວ່າເຮົາລຶບກໍຈະລຶບໄປນຳ ນີ້ເຫັນບໍ່ ນີ້ ແບບນີ້ເນາະ. ລາຍການຕົວຕໍ່ໄປເນາະ, ໃນເມື່ອເລກລຳດັບສຳເລັດໄປທີ່ຮຽບຮ້ອຍແລ້ວເນາະ, ຕໍ່ໄປອາຈານຈະພາສ້າງສູດຂອງວັນທີນີ້ເນາະ. ສົມມຸດວ່າເຮົາປ້ອນລາຍການ ກະວັນທີຈະຂຶ້ນໄປນຳ ເລກລຳດັບກໍຈະຂຶ້ນໄປນຳເນາະ, ເຮົາຈະເຮັດຈັ່ງໃດເນາະ? ແລ້ວກະໃຫ້ທຸກຄົນໄປເປີດສູດຕົວນີ້ເນາະ, ຈັກໜ່ອຍອາຈານຈະປະສູດຕົວນີ້ເຂົ້າໄປເນາະ, ທຸກຄົນສາມາດ copy ສູດຕົວນີ້ເຂົ້າໄປເນາະ, ກົດ copy ເດີເນາະ, copy. ຈັກໜ່ອຍອາຈານຈະປະຢູ່ທີ່ລິງເຟສຂອງອາຈານເດີ, ແຕ່ວ່າລິງ YouTube ຂອງອາຈານກໍຈະປະຕົວນີ້ແຫຼະ, ທຸກຄົນສາມາດໄປ copy ເນາະ, ແລ້ວກະໄປວາງໃຫ້ຖືກກັບໜ້າວຽກຕົນເອງກໍໄດ້ເນາະ. ກົດ Ctrl C copy ເນາະ, ແລ້ວກະກົດວາງໄປທີ່ຫ້ອງນີ້ເນາະ, ຫ້ອງວັນທີນີ້ເນາະ, ວາງເຂົ້າໄປເລີຍເນາະ, Ctrl V ເນາະ, ເປັນການວາງສູດເນາະ. ໃນເມື່ອວາງສຳເລັດຮຽບຮ້ອຍແລ້ວ, ສູດທີ່ວ່າເຮົາວາງເຂົ້າໄປແລ້ວ ມັນໄດ້ຫຼືບໍ່ ໃຫ້ທຸກຄົນສັງເກດຂ້າງເທິງນີ້ ເນາະ ສັງເກດຂ້າງເທິງນີ້ ບ່ອນຟໍມູລານີ້ນະ ບ່ອນນີ້ເນາະ ນີ້ຂຶ້ນເຂົ້າໄປແລ້ວເນາະ ນີ້ ແລ້ວກະເບິ່ງຫ້ອງໂຕນີ້ດີໆເນາະ ຫ້ອງ D3 ເປັນຫ້ອງໂຕນີ້ ຫ້ອງລາຍການເນາະ ນີ້ຫ້ອງລາຍການທັງເບິດເນາະ ນີ້ໃຫ້ເບິ່ງດີໆເນາະ ນີ້ເບິ່ງດີໆເນາະ ຖ້າວ່າຂອງທຸກຄົນ ເລກຂອງລາຍການນີ້ ຫຼືວ່າວັນທີຢູ່ບ່ອນໃດ ໃຫ້ໄປເບິ່ງດີໆບ່ອນນີ້ ແລ້ວກະໄປແທນ ຫຼືວ່າລຶບໂຕນີ້ ໄປປ່ຽນໃຫ້ຖືກກັບໜ້າວຽກຕົນເອງກໍໄດ້ເນາະ ຕົວນີ້ເນາະ ເຫັນບໍ່? ນີ້ເນາະ ແລ້ວກະບ່ອນນີ້ກະມີແຕ່ປ່ຽນອັນນີ້ເປັນບ່ອນນາວນີ້ນະ ໃຫ້ລະບົບສະແດງວັນທີ ໃຫ້ເລືອກເປັນຫ້ອງນີ້ ຫ້ອງ 4 ເດີ ນີ້ຫ້ອງ 4 ເນາະ ໂຕ D3 ນີ້ມາແຕ່ໃສ? D3 ຄືວ່າຫ້ອງນີ້ເນາະ ເຫັນບໍ່? ນີ້ເນາະ 4 ນີ້ກະມາແຕ່ໃສເນາະ? 4 ຫຼືວ່າຫ້ອງນີ້ C3 ເຫັນບໍ່? ຫຼັງຈາກນັ້ນກະຄລິກເອັນເຕີເຂົ້າໄປ ໃນເມື່ອຄລິກເອັນເຕີເຂົ້າໄປແລ້ວ ຍັງບໍ່ຂຶ້ນອີ່ຫຍັງໃຫ້ເຮົາເນາະ ຫຼືວ່າຍັງບໍ່ທັນຂຶ້ນ ໃຫ້ທຸກຄົນຄລິກລາກຕົວນີ້ລົງມາກ່ອນເນາະ ເປັນການລາກສູດ ຫຼືວ່າໃຫ້ລະບົບມັນສະແດງທຸກຫ້ອງເນາະ ນີ້ເນາະ ຫຼືວ່າເຮົາຈະຂຽນແບບ VBA ກໍໄດ້ເນາະ ສົມມຸດວ່າເຮົາຂຽນ VBA ເຮົາປ້ອນເຂົ້າໄປເນາະ ຕົວໜັງສືກໍຈະໂອໂຕ້ໃຫ້ເຮົາລົງມາເນາະ ແລ້ວກະເລກຫ້ອງຕົວນີ້ນະເນາະ ຫຼືວ່າຫ້ອງຕົວນີ້ກໍຈະສ້າງໃຫ້ເຮົາເຂົ້າໄປເນາະ ຈະສ້າງໃຫ້ເຮົາແບບອັດຕະໂນມັດເນາະ ສາມາດເຮັດໄດ້ເນາະ. ຄລິບຕໍ່ໄປອາຈານຈະພາສ້າງແບບນີ້ເນາະ ແລ້ວກະລອງເບິ່ງກ່ອນເນາະ ລອງເບິ່ງຕົວນີ້ເນາະ ສົມມຸດອາຈານຂຽນນີ້ເປັນຕົວຢ່າງ ປຸບ ເຫັນບໍ່? ຂຶ້ນມາແລ້ວເນາະ ວັນທີກໍຈະຂຶ້ນມານຳເນາະ ປຸບ ເນາະ ຄລິກໂອເຄກ່ອນເນາະ ເຫັນບໍ່? ຂຶ້ນມາແລ້ວ ນີ້ເນາະ ເຫັນບໍ່? ຂຶ້ນມາ ໃນເມື່ອຂຶ້ນມາແລ້ວເນາະ ທຸກຄົນສັງເກດເບິ່ງວ່າຍັງມີຜິດພາດບໍ່ເນາະ ໝາຍຄວາມວ່າອັນນີ້ນີ້ມັນຈະສະແດງເດືອນຂຶ້ນກ່ອນເນາະ ແລ້ວກະວັນທີຢູ່ເຄິ່ງກາງເນາະ ປີກໍຢູ່ທາງຫຼັງເນາະ ແລ້ວກະເພາະວ່າປະເທດລາວເຮົາໃຊ້ເປັນວັນທີຂຶ້ນກ່ອນເນາະ ແລ້ວກະເດືອນ ເຮົາສາມາດປັບປ່ຽນກໍໄດ້ເນາະ ປັບປ່ຽນເນາະ ປັບປ່ຽນກໍໄດ້ເນາະ ດຽວອາຈານຈະພາປັບປ່ຽນເນາະ ນີ້ສາມາດກົດລຶບເຂົ້າໄປເນາະ ເຫັນບໍ່? ລຶບເຂົ້າໄປເນາະ ລຶບເຂົ້າໄປເນາະ ດຽວອາຈານຈະຂຽນຕົວຢ່າງກ່ອນເນາະ ວິທີການປັບປ່ຽນເນາະ ໃຫ້ເຮົາຄລິກໄປທີ່ຫ້ອງນີ້ເນາະ ແລ້ວກໍຄລິກລູກສອນບ່ອນນີ້ເນາະ ເຫັນບໍ່? ບ່ອນລູກສອນນີ້ເນາະ ຫຼືວ່າຈະຄລິກບ່ອນນີ້ກໍໄດ້ເນາະ ແລ້ວກໍເລືອກເປັນ More Number Format ເນາະ ຄລິກເຂົ້າໄປ ຫຼັງຈາກນັ້ນໃຫ້ທຸກຄົນເລືອກໄປທີ່ Custom ເນາະ ເປັນແບບກຳນົດເອງເນາະ ແລ້ວກໍປ່ຽນ ສາມາດປ່ຽນບ່ອນນີ້ກໍໄດ້ເນາະ ນີ້ ໃຫ້ປ່ຽນ ຫຼືວ່າສະຫຼັບຕຳແໜ່ງເນາະ ເອົາຕົວ D ຂຶ້ນໜ້າເນາະ ຕົວ M ຢູ່ເຄິ່ງກາງເນາະ D ຂຶ້ນໜ້າ M ຢູ່ເຄິ່ງກາງເນາະ ນີ້ ລຶບເຂົ້າໄປເປັນ M ເນາະ ຕົວນີ້ເປັນ D ເນາະ ເຫັນແລ້ວ ແລ້ວໃຫ້ທຸກຄົນສັງເກດບ່ອນ Simple ນີ້ເນາະ ວັນທີ 9 ເດືອນ 5 ຂຶ້ນມາແລ້ວ ນີ້ ບ່ອນນີ້ນີ້ ຄລິກໂອເຄເນາະ ສັງເກດເບິ່ງບ່ອນນີ້ເດີ ເຫັນບໍ່? ມັນຈະປ່ຽນໃຫ້ເຮົາເນາະ ອັນນີ້ເປັນວິທີການແທນຄ່າເນາະ ແຕ່ວ່າອາຈານມັກເປັນຮູບແບບສູນທາງໜ້າເນາະ ເລີຍອາຈານຈະຕື່ມໜ້ອຍໜຶ່ງເນາະ ສູນທາງໜ້າເນາະ ຕື່ມ D ເຂົ້າໄປອີກ D ນະ ເຫັນບໍ່? ຈະສະແດງເລກສູນໃຫ້ເຮົາເນາະ M ອີກ M ສອງອັນເນາະ ນີ້ ຕົວນີ້ແບບນີ້ເນາະ ຂຶ້ນມາລະເນາະ ກົດໂອເຄ ເຫັນບໍ່? ຂຶ້ນມາເນາະ ແລ້ວກະສົມມຸດວ່າເຮົາຢາກຈະສະແດງເປັນຮູບແບບມື້ອີກເນາະ ມື້ນີ້ເປັນມື້ຫຍັງເນາະ ສົມມຸດວ່າມື້ນີ້ເປັນມື້ວັນສຸກເນາະ ໃຫ້ສະແດງວັນເວລາເຂົ້າໄປບໍ່ ເຮົາສາມາດເພີ່ມເຂົ້າໄປກໍໄດ້ອີກເນາະ ສົມມຸດວ່າອາຈານຈະເພີ່ມເນາະ ສາມາດປ່ຽນບ່ອນນີ້ ຫຼືວ່າຄລິກເລືອກກໍໄດ້ ມັນຈະມີໃຫ້ເລືອກຢູ່ເນາະ ເລືອກຢູ່ ໃຫ້ທຸກຄົນເບິ່ງດີໆບ່ອນນີ້ເນາະ ນີ້ເລື່ອນເບິ່ງກໍໄດ້ເນາະ ມັນຈະມີໃຫ້ເລືອກ ເຫັນບໍ່? ນີ້ເນາະ ເຫັນບໍ່? ເປັນຕົວຢ່າງນີ້ ນີ້ເນາະ ນີ້ເຫັນບໍ່? ຂຶ້ນມາແລ້ວເນາະ ເປັນວັນສຸກບໍ່ ແບບນີ້ນະເນາະ ສາມາດປັບປ່ຽນເນາະ ຖ້າວ່າທຸກຄົນບໍ່ຢາກປັບປ່ຽນ ໃຫ້ກັອບປີ້ບ່ອນນີ້ກໍໄດ້ເນາະ ອາຈານກຽມໄວ້ແລ້ວ ນີ້ກັອບປີ້ສູ່ຕົວນີ້ເນາະ ກັອບປີ້ເຂົ້າໄປເນາະ ແລ້ວກໍວາງເນາະ ລຶບບ່ອນນີ້ເນາະ ວາງເຂົ້າໄປ ເຫັນບໍ່? ເນາະ ໃນເມື່ອວາງເຂົ້າໄປແລ້ວຈະຂຶ້ນແບບນີ້ເນາະ ເຫັນບໍ່? ວັນທີ 9 ເດືອນ 5 2025 ເນາະ Friday ເປັນວັນສຸກເນາະ ເວລາ 1 ໂມງ 31 ນາທີເນາະ ຂຶ້ນມາໃຫ້ເຮົາແບບນີ້ ແລ້ວກໍຄລິກໂອເຄເນາະ ປຸບ ເຫັນບໍ່? ຂຶ້ນມາບ່ອນນີ້ ເຫັນບໍ່? ງ່າຍບໍ່? ເນາະ ສົມມຸດວ່າເຮົາຂຽນເຂົ້າໄປ ດຽວອາຈານລາກເຂົ້າໄປກ່ອນ ຫຼືວ່າດັບເບິນຄລິກເຂົ້າໄປກໍໄດ້ ດັບເບິນຄລິກເຂົ້າໄປແບບນີ້ເນາະ ເປັນການລາກສູດລົງມາເນາະ ອາຈານຈະພິມເຂົ້າໄປ ເຫັນບໍ່? ຂຶ້ນມາ ນີ້ເນາະ ວັນທີກໍຈະອັບເດດໃຫ້ເຮົາໂອໂຕ້ເດີເນາະ ນີ້ໂອໂຕ້ ວັນທີ ສົມມຸດວ່າເຮົາເປີດມື້ອື່ນກໍເປັນວັນທີ 10 ເວລານີ້ກໍຈະປ່ຽນໃຫ້ເຮົາແບບໂອໂຕ້ຄືກັນ ເຫັນບໍ່? ນີ້ ນີ້ເນາະ ຂຶ້ນມາ ເລກບ່ອນນີ້ກໍຈະຂຶ້ນໃຫ້ເຮົາໂອໂຕ້ຄືກັນເນາະ ພິມເຂົ້າໄປກໍຈະຂຶ້ນໃຫ້ເຮົາແບບນີ້ເນາະ ໂອເຄເນາະ ການສອນກໍຈະປະມານນີ້ເນາະ ຈັ່ງໃດອາຈານຈະປະສູດຕົວນີ້ເນາະ. ທຸກຄົນສາມາດໄປກັອບປີ້ ແລ້ວກໍໄປປະຍຸກໃຊ້ໃຫ້ຖືກກັບໜ້າວຽກຂອງຕົນເອງກໍໄດ້ເນາະ. ການສອນກໍຈະປະມານນີ້ເນາະ. ຢ່າລືມໄປກົດຕິດຕາມໃຫ້ອາຈານນຳແດ່ເດີເນາະ. ຂໍຂອບໃຈ.